ທຸກຄົນວ່າມັນຊິຕາຍບໍ່ຫຼືບໍ່ເນາະ ເພາະວ່າເຮົາບໍ່ໄດ້ໃສ່ອົກຊີເນາະທຸກຄົນເອີຍ ກໍບໍ່ໄດ້ໃຫຍ່ເດ້ ນັ້ນລະ ເຫັນບໍ່ ນີ້ ເຫຼືອຈາກການຂາຍເນາະ. ສະບາຍດີເນາະທ່ານຜູ້ຊົມ ມື້ນີ້ກໍຊິພາທ່ານຜູ້ຊົມສະໜອງເນາະ ກໍຈະຍ້າຍປາເນາະ ເພາະວ່ານ້ຳທີ່ຂ້ອຍ ຕົວນີ້ນະມັນບົກແລ້ວ ກໍເລີຍຈະຍ້າຍປານີ້ປະຢູ່ເຮືອນເນາະ ຢູ່ອ່າງເນາະ ປາຫັ້ນຍັງເຫຼືອໜ້ອຍໜຶ່ງ ເພາະວ່າປາເຮົາຂາຍເລື້ອຍໆເດີ ໂລໜຶ່ງ 50,000 ເນາະ ມັນກະ ເຂົາກໍມາຊື້ແດ່ ເພາະວ່າໂຕທີ່ຈິງມັນກະຢາກຂາຍແພງຢູ່ ປາເຮົາມັນກະໂຕນ້ອຍນະ ໂຕນ້ອຍເລີຍພາໃຫ້ເຮົາຂາຍຖືກເນາະ. ຕອນນີ້ເຮົາກຳລັງສະຢູ່ເນາະ ວ່າມັນຊິແລ້ວຈັກໂມງເນາະ ດຽວເຮົາຈະທຳການຍ້າຍປາກ່ອນເນາະ. ປານີ້ຢູ່ກະຊັງ ຍັງຢູ່ກະຊັງຢູ່ ຍັງບໍ່ທັນເກັບ ເຮົາຊິຍ້າຍປາກ່ອນ. ຄລິບນີ້ອາດຈະເປັນແບບສອງສ່ວນເນາະ ສອງຄລິບ ອັນນີ້ມັນຄລິບຍ້າຍປາຈາກໜອງຊື່ໆນະ ທຸກຄົນເອີຍ ຍາມເຊົ້າເນາະ. ທີ່ຈິງປາເຮົາມັນກະມີຫຼາຍແຍງຢູ່ ແຕ່ວ່າຕອນນີ້ຍັງເຫຼືອສອງແຍງນະ ສອງແຍງ. ປົກກະຕິກະປາເຮົາຫັ້ນກະຫຼາຍເນາະ ຫຼາຍແຍງຢູ່ທຸກຄົນ. ມື້ນີ້ເຮົາມາສະກັບເຂີຍເນາະ ແຕ່ໝູ່ບໍ່ທັນມາ ແລ້ວກະພີ່ນ້ອງວ່າຊິມາຊ່ອຍບໍ່ເຫັນມາເນາະ. ອາດຈະເບິ່ງແບບຄ່າວໆກ່ອນ ແລ້ວກໍຊິທຳການເອົາປາຕົວນີ້ປະໄວ້ຢູ່ເຮືອນເນາະ ເນາະ ເຮົາຊິມາໄປເອົາປາເນາະ ຍັງເຫຼືອສອງແຍງຫັ້ນແຫຼະ ຊິປະຢູ່ເຮືອນເນາະ. ຕົວນີ້ຄືປາເນາະ ເຮົາຕັດເຊືອກນະ ດຽວຊິເຂົ້າໄປ. ເລີ່ມແລກເຮົາກໍຕ້ອງລົງເນາະ ລົງໜອງ ເພື່ອໄປຕັດເຊືອກແຕ່ລະແຈແຕ່ລະໂມງເນາະ. ຕັດໃຫ້ມັນເບິດ ເບິດ ມັນແຕ່ລະແຈແຕ່ລະແຈ ເພາະວ່າເຮົາກໍເອົາເມືອຢູ່ເຮືອນ ເພາະວ່າຢູ່ເຮືອນກໍມັນຊິຕາຍບໍ່ ມັນໃສ່ເຊືອກ ໄປເບິ່ງນຳກັນແດ່ ວ່າມັນຈະລອດຫຼືມັນຈະລ່ວງ. ຕັດແຕ່ລະໂມງ ບໍ່ ແຍງຢູ່ປະຈຳນີ້ມັນກະເປັນປານີ້ແຫຼະ ແຍງຕາມນັ້ນມັນກະໃຫຍ່ກວ່າແຍງທີ່ຂ້ອຍຕັດນີ້ ແຍງຂ້ອຍຈະເປັນປານິນມັນເນາະ ຕົວນີ້ຕົວຂ້ອຍຕັດຕອນນີ້ເປັນປານິນແດງ ມັນກະໂຕນ້ອຍກວ່ານະ ລ້ຽງໄດ້ມາ 6-7 ເດືອນນີ້ມັນກະໄຂ່ແລ້ວເນາະ ມັນກະໃຫຍ່ ລ້າງໆໄປ ໄວເຕີບຢູ່ເດ້. ນ້ຳໜອງມັນກະບົກເນາະ ກະຄັນເຮົາປະນັ້ນມັນກະບໍ່ໄດ້ບົກເດ້ ເພາະວ່າຝົນກະເລີ່ມຕົກເລີຍແຕ່ລະມື້ ເພາະວ່າທີ່ເຮົາສະມັນກະມີເຫດຜົນຂອງມັນເນາະ ດຽວເຮົາຈະຊີ້ແຈງອີກໃໝ່ເນາະ ວ່າສາເຫດທີ່ສະຫຍັງນີ້ນັ້ນນະ. ນີ້ລະເຮົາກະຍໍເນາະ ເອົາມາເຮືອນ ວ່າຢູ່ເຮືອນເຂົາຕຽມອັນນະ ອ່າງແລ້ວ ໃສ່ນ້ຳອີ່ຫຍັງຮຽບຮ້ອຍແລ້ວເນາະ ເຮົາມີແຕ່ເອົາປາຕົວນີ້ເອົາເມືອໃສ່ແຍງເລີຍ ໃສ່ ເຕັນໜຶ່ງສະໜາມຕິເລີຍ ອ່າງເລີຍນະ. ທຸກຄົນວ່າມັນຊິຕາຍບໍ່ຫຼືບໍ່ເນາະ ເພາະວ່າເຮົາບໍ່ໄດ້ໃສ່ອົກຊີເນາະທຸກຄົນເອີຍ. ປົກກະຕິເຮົາໃສ່ອົກຊີໄດ໋ ເພາະວ່າປານິນມັນຢູ່ດ້ວຍອົກຊີນະ ຫາຍໃຈດ້ວຍອົກຊີນະ ແຕ່ວ່າເຮົານີ້ບໍ່ລອງໃສ່ອົກຊີ ເພາະວ່າເຮົາລ້ຽງດ້ວຍໜອງ ແລ້ວກະເຮົາບໍ່ໄດ້ເຮັດນ້ຳພຸຫັ້ນນະ ມັນກະແບບຊິນເຄີຍກັບບໍ່ໄດ້ໃສ່. ອັນນີ້ຄືປາເບີນ້ອຍເນາະ ເອົາປາເບີໃຫຍ່ໃຫ້ເບິ່ງ. ນີ້ຄືກ້ອນຫີນເພື່ອແຍງຂ້ອຍມັນນັ້ນນະ ບໍ່ໃຫ້ມັນຟູຂຶ້ນເນາະ ຕອນມັນຢູ່ໃນແຍງ. ນ້ຳຂຸ່ນເບິດ ບໍ່ເຫັນປາ ແລ້ວຍັງແຍງໜຶ່ງເນາະ ແຍງໃຫຍ່ເນາະທຸກຄົນ. ເຮົາກະເລີ່ມເນາະ ແຍງທີສອງນີ້ເຮົາຈະຕັດເຊືອກເນາະ ຕັດເຊືອກເບິດແຫຼະ ແຕ່ລະມຸມແຕ່ລະແຈເນາະ ຕັດໃຫ້ໝົດເນາະ. ເຮັດຈົນກວ່າມັນຊິຕັດເຊືອກແຕ່ລະແຈແຕ່ລະມຸມຈົນເບິດພຸ້ນແຫຼະ ແລ້ວກະເຮົາກະຍໍລາກໄປອັນນັ້ນບົກເນາະ ເຮັດຜູ້ດຽວ. ປາເຮົາກະຍັງບໍ່ຫຼາຍເນາະ ເພາະວ່າເຮົາໄດ້ຂາຍອອກແລ້ວສ່ວນໜຶ່ງ ໂຕນີ້ແມ່ນສ່ວນໜຶ່ງເນາະ ປາເຮົາເນາະ. ໂອ້ໂຫ. ໄປລາກ ລາກ ລາກ ລາກຈົນຮອດຝັ່ງ ແຕ່ກໍມີນີ້ ທາງລູກຄ້າກໍມາຊື້ເນາະ ປາ. ລູກຄ້າມາຊື້ປາເຮົາ. ປາ ປາທີ່ເຮົາລ້ຽງມານະ ເຫັນບໍ່? ກໍບໍ່ໄດ້ໃຫຍ່ເດ້ ເຫັນບໍ່? ນີ້ ເຫຼືອຈາກການຂາຍເນາະ ແຕ່ກໍບໍ່ໄດ້ຫຼາຍດອກ ເພາະວ່າເຮົາຂາຍຖືກໆເນາະ ໂລ 50 ພັນ ອັນນີ້ກໍບໍ່ໄດ້ໃຫຍ່ ຄົນເຫັນບໍ່? ມັນເປັນປານີ້ ອັນນີ້ປານິນ ປານິນແພເນາະ ປານິນມັນຫັ້ນອາດຈະນ້ອຍ ປານິນມັນຈະໃຫຍ່ ນີ້ປານິນ ປານິນມັນເນາະ ເຫັນບໍ່ທຸກຄົນ? ດຽວເຮົາຊິທຳການເອົາເມືອເນາະ ນີ້ ເພາະວ່າເຮົາສະນີ້ຜ່ານໄປ 20 ນາທີແລ້ວເນາະ ດຽວເຮົາຊິທຳການເອົາເມືອເນາະ ເພາະວ່າເຮົາປ່ອຍຢູ່ອ່າງເຮົາ ໄປເບິ່ງກັນວ່າປາທີ່ເຮົາວາງຢານີ້ວ່າມັນຊິຈະລອດ ຫຼືຈະລ່ວງເນາະ ຈະມີ EP ຕໍ່ໄປເນາະ ມື້ອື່ນມື້ຮືຊິໄດ້ຖ່າຍ ເພາະວ່າມັນຊິຕາຍບໍ່ຫຼືບໍ່ຫັ້ນນະ. ໂອ້ ເວລາມັນເຫັນຄົນນີ້ມັນຕື່ນຂະໜາດ ມັນບໍ່ຍອມໃຫ້ເຮົາເຫັນມັນ ຈິງມັນກະຫຼາຍຢູ່. ຫຼາຍໂພດນີ້ມັນຕາຍໄປຈັກ ມາບໍ່ລະ? ເສຍດາຍມັນບໍ່ໃຫຍ່ ຊິຖ້າເບິ່ງແບບວ່າມີ EP 2 ເນາະ ແຕ່ວ່າເຮົາສະໜອງໂດຍສະເພາະ ເພາະວ່າໂຕນັ້ນມັນມີປາທີ່ເຮົາລ້ຽງມານະ ເຮົາກະຈັບມາໃສ່ອີກເນາະ ໂຕປານິນໂຕມັນຢູ່ໜອງເນາະ. ນີ້ກະເນາະ ດຽວຊິເບິ່ງຕອນນ້ຳມັນແຫ້ງເນາະ ມັນຊິຫຼາຍສ່ຳໃດ. ແລະນີ້ຄືປາເນາະ ປາທີ່ເຮົາໄດ້ຈາກການເອົາຢູ່ແຍງເນາະ ທີ່ເຮົາລ້ຽງມາ ໃຫຍ່ບໍ່ລະ? ສຸດຍອດເລີຍນະຄັບ. ມັນຢູ່ໄດ້ ຄລິບ ຊິມີຄລິບຕອນຕໍ່ໄປເນາະ ຄລິບ EP 2. ຄລິບນີ້ກໍຊິຈົບສ່ຳນີ້ກ່ອນເນາະທຸກຄົນເນາະ. ເຮົາສະ. ຈົບສ່ຳນີ້ທຸກຄົນເອີຍ ຝາກກົດໄລກົດແຊແດ່ເດີ.